ແຕ່ກ່ອນມັນຊິເປັນສວນເຕັມເບິດເນາະ ແຖວລຸ່ມບ່ອນວ່າງໆ ມັນຊິມີແຕ່ກາເຟຂຶ້ນເຕັມເບິດ. ບາດນີ້ມັນກາເຟເປັນລາຄາ ກໍເລີຍວ່າຖິ້ມ. ສະບາຍດີຄືເກົ່າເນາະ. ມື້ນີ້ເປັນມື້ແລກທີ່ວ່າເຫັນແດດ ຫຼັງຈາກຝົນຕົກມາຫຼາຍມື້ ຝົນຕົກລິນເລີຍ ບວກກັບພາຍຸເຂົ້າແດ່. ມື້ນີ້ເຫັນແດດກໍເລີຍອອກມາຢ້ຽມສວນເນາະ ສວນກາເຟ. ຫ່າງຫາຍໄປຫຼາຍມື້ບໍ່ໄດ້ອອກມາ ຖືວ່າທາງກໍເລີ່ມແຫ້ງແດ່ ອອກມາບໍ່ໄດ້ຄືແຕ່ລະມື້. ມື້ນີ້ກຳລັງເຫັນແດດມື້ທຳອິດ ອອກມາເລາະເບິ່ງຮົ້ວເບິ່ງສວນເນາະ. ຮົ້ວສວນກະບໍ່ງາມ ກຳລັງຟື້ນຟູ ຫຼັງຈາກທີ່ວ່າຖິ້ມໄປຫຼາຍປີ ກາເຟບໍ່ເປັນລາຄາ. ກຳລັງຢູ່ໃນຂັ້ນຕອນຮັກສາເນາະ ຖືວ່າຟື້ນຟູ ໃສ່ຝຸ່ນໃສ່ປຸຍເອົາແໜງ. ປີນີ້ຖືວ່າໄດ້ໃສ່ປຸຍ ເຫັນວ່າໃບຂຽວຂຶ້ນມາດີກວ່າປີກາຍ. ສວນຖິ້ມຫຼາຍປີເນາະ ສາມໃໝ່. ແໜງທີ່ວ່າມັນໃຫຍ່ເນາະ ມັນສົມບູນ ມັນກະຖືວ່າໃຫ້ຜົນຜະລິດ ເພື່ອມັນງາມບໍ່ສະເໝີກັນ. ມັນກາເຟກາງເນາະນີ້ ນີ້ກາເຟກາຕິມໍ ຫຼືວ່າຕົວນີ້ເປັນອາຣາບິກາເນາະ ຕົວນັ້ນເປັນໂຣບັສຕາ. ມັນຈະເກີດເອງມັນ ເພາະມັນເປັນສວນເກົ່າ ມາເຮັດທັບເລີຍ ປູກໃສ່ກັນເລີຍ ປູກແບບທຳມະຊາດເນາະ. ເພາະໃນສວນນີ້ລ້ຽງງົວໃສ່ນຳ ກໍເລີຍບໍ່ໄດ້ເອົາຈິງເອົາຈັງຄືຄົນອື່ນເຮັດ. ຖືວ່າບ່ອນມັນງາມມັນກະເປັນດີຢູ່ເນາະ ແຕ່ມັນຊິບໍ່ສະເໝີກັນ ມັນຊິບໍ່ງາມ ເປັນໝາກນ້ອຍໆ. ເພາະວ່າຟື້ນຟູໃໝ່ ຖິ້ມປະໄປຫຼາຍປີ. ແໜງມັນເນາະ ທີ່ວ່າເຮົາຕັດຕອນແລ້ວ ເຮົາບໍ່ໄດ້ມາເບິ່ງມັນ ມັນກໍເລີຍໂຊໄປ. ກຳລັງກັບມາຟື້ນຟູຄືນ ຈະເຫັນຂຽວຂຶ້ນມາຄືນ. ພາຍຸເຂົ້າ ລົມພັດກົກໄມ້ຫັກເບິດ ທັບກົກກາເຟເບິດ. ຖືວ່າຂຽວດີເນາະ ກາເຟໂຣບັສຕາ. ທາງໂຊນເບື້ອງເທິງນີ້ຖືວ່າງາມດີເນາະ. ມັນງົວ ໃສ່ແລ້ວຝູງໜຶ່ງ ເຫັນຕົວດຽວ. ມັນໜີປະຝູງລະ ທີ່ວ່າເຮົາລ້ຽງງົວໃສ່ເນາະ ລ້ຽງງົວໃສ່ໃນສວນກາເຟນຳ. ຖືວ່າຂຽວຂຶ້ນມາແບບ ກໍງາມຢູ່ ຖືວ່າ ແຕ່ກ່ອນມັນຊິເປັນສວນເຕັມເບິດເນາະ ແຖວລຸ່ມບ່ອນວ່າງໆ ມັນຊິມີແຕ່ກາເຟຂຶ້ນເຕັມເບິດ. ບາດນີ້ມັນກາເຟເປັນລາຄາ ກໍເລີຍວ່າຖິ້ມ ບໍ່ແມ່ນຖິ້ມເນາະ ແຕ່ວ່າບໍ່ໄດ້ເບິ່ງ ມີແຕ່ບໍ່ໄດ້ໃສ່ຝຸ່ນມັນ ມີແຕ່ມາເກັບແລ້ວກໍປະ ເກັບແລ້ວກໍປະ ເພາະວ່າຕອນນັ້ນກາເຟເປັນລາຄາແລ້ວ ໄປເຮັດມັນ ໄປປູກມັນຕົ້ນ ເພາະວ່າຊ່ວງນັ້ນມັນຕົ້ນແພງເລີຍ ກິໂລໜຶ່ງ 3-4 ພັນ ກໍເລີຍປະສວນກາເຟ. ຫຼັງຈາກໄປເຮັດມັນຕົ້ນໄດ້ປະມານ 2 ປີ ລາຄາມັນຕົ້ນລົງ ລາຄາກາເຟຂຶ້ນ ກັບມາກະກາເຟກະພໍດີ ຄືເຫັນໃນພາບເລີຍເນາະ. ແຕ່ກ່ອນນີ້ມັນເຕັມເບິດແຖວ ສວນເພິ່ນຕອນເພິ່ນ. ບັດນີ້ກັບມາຮັກສາໃໝ່ ຫຼັງຈາກຝົນຢຸດຕົກເນາະ ແຕ່ກໍບໍ່ຮູ້ວ່າມັນຊິຢຸດໄດ້ຈັກມື້ເນາະ ເພາະວ່າດິນກໍເລີ່ມໃໝ່ແລ້ວ. ກໍມາຈອບຮົ້ວຈອບສວນ ມາຍ່າງເລາະເບິ່ງ ແລ້ວກໍຫາງົວນຳເນາະ ອອກມາເກືອເປັດເກືອໄກ່ ກໍເລີຍວ່າມາຖ່າຍໃຫ້ເບິ່ງ. ເວົ້າບໍ່ທັນສຸດຄວາມເນາະ ຝົນມາແລ້ວ. ໂອ້ຍ ຝົນຕົກແລ້ວ ຝົນຕົກແລ້ວ ທັງລົມທັງຝົນອີກແຫຼະ. ແຕ່ວ່າພັກຊ່ວງຊື່ເນາະ ແມ່ນວ່າມັນເຊົາ. ເຮົາກໍຊິເມືອທ້ອງເມືອຖຽງແລ້ວ. ຕົກໄປອີກ ໂອ້ ຕົກແຮງກວ່າເກົ່າຊ້ຳ. ສົມບູນຂະໜາດເລີຍ ກາເຟກົກນີ້. ເກືອເປັດເກືອໄກ່ ໄປຕິເມືອໄປ ຄວາມມີແດດນີ້ມັນເອື້ອນ. ຫຼັງຈາກຕົກກໍແດດມາອີກແລ້ວ. ໄປເມືອ ຄວາມມັນເອື້ອນນີ້ ແຕ່ມັນຕົກມາອີກ ຊິເມືອບໍ່ໄດ້.